ະບາຍດີ FC ຂອງຈີໂປ່ງສະອອນສິນເນາະ. ມື້ນີ້ຂ້າພະເຈົ້າຈີໂປ່ງສະອອນສິນ ຊິພາໄປເບິ່ງບັນຍາກາດຢູ່ກ້ອງເວທີ ເພາະວ່າລໍຖ້າເສບມື້ແລງເນາະ. ມື້ແລງເປັນຄ່ຳຄືນທີສອງນະ ພວກທີມງານພວກເຮົາຈະເສບເປັນຄ່ຳຄືນສຸດທ້າຍເດີ. ຢູ່ນີ້ ອັນນີ້ຢູ່ຫຼັງເວທີ ດຽວຊິເຂົ້າໄປເບິ່ງບັນຍາກາດວ່າເປັນຈັ່ງໃດ ກ່ອນເສບເນາະ ເບື້ອງຫຼັງຂອງທີມງານເຮົາ ທີມງານທັງໜຸ່ມສົດໃສຂວັນໃຈມະຫາຊົນ. ດຽວພໍ້ກັນ ຮະ ແດນເຊີສາຍໂຫດບໍ່? ໂອ້ຍ ແດນເຊີສາຍໂຫດ. ສາຍອົມ ຮະ ເປັນອະເລີ. ກິດຈະກຳ ອັນນີ້ແມ່ນກິດຈະກຳຂອງທີມງານໜຸ່ມສົດໃສ ຫຼັງເວທີ ຕິດຕາມກັນ. ປາໂລ ອັນນີ້ປາໂລທີ່ມືເບດເນົາ. ເອົາ ເອົາ ຊ້ອມ ຊ້ອມ ເອົາ ສາວໆແດນເຊີ ນີ້ສາວໆແດນເຊີ ເພິ່ນວ່າອຸ່ນເຄື່ອງ ອຸ່ນເຄື່ອງ. ສະໂລລັອກຢູ່ໃສ? ດຽວເຮົາຍ່າງໄປເບິ່ງ ອັນນ່າ ໜ້າເວທີ ພາກສ່ວນແມ່ຄົວ. ດຽວຊິໄປເບິ່ງພາກສ່ວນແມ່ຄົວເພິ່ນໄດ້ກະກຽມຫຍັງ. ອັນນີ້ໜ້າເວທີ ໜ້າເວທີ. ມື້ແລງ ມື້ແລງຈວດກັນແນ່ນອນພີ່ນ້ອງ. ມື້ແລງທີມງານໜຸ່ມສົດໃສຂວັນໃຈມະຫາຊົນ ພໍ້ກັນຄວາມມ່ວນ. ແມ່ຄົວ ແມ່ຄົວ ດຽວເຮົາຍ່າງ. ໂອ້ ອັນນີ້ແມ່ຄົວໃຫຍ່ເນາະ ເຈ້ແຂກ ເຮັດຫຍັງເນາະນີ້ເນາະ. ຄົນນີ້ ຄົນນີ້ ມີດບໍ່ເຂົ້າ ມີດບໍ່ເຂົ້າ. ໂອ້ຍ ທຳໄດ້ທຸກສະຖານະການ ຄົນນີ້ ມີດບໍ່ເຂົ້າ. ເຈ້ແຂກ ແມ່ຄົວໃຫຍ່ໃຈດີ. ໂອ້ຍເນາະ ຫຳລູກນັກເຂບ ຄັນນັກເຂບບອກລ້າງຫຳ ກໍຊິໄດ້ລ້າງນີ້ແຫຼະ. ແມ່ນບໍ່? ໂອ້ ເຮັດຫຍັງເນາະນີ້ເນາະ. ອັນນັ້ນຫວີເຂົ້າເດີ. ໂອ້ ຫວີເຂົ້າ. ນີ້ນ້ອງສາວຈີດ ແກະເພງຢູ່. ແກະ ຕໍ່ໄປເພິ່ນຊິເປັນນັກຮ້ອງເດ້ ເພິ່ນແກະເພງຢູ່ຕອນນີ້. ກຳລັງແກະ ແກະເພງບໍ່ອອກຈັກເທື່ອ. ນອນລະທຸກຄົນ ອາກາດເຢັນດີ ເໝາະສຳລັບການນອນ. ນັກຮ້ອງເນົ່າ ອັນນີ້ນັກຮ້ອງເນົ່າ ອາບແລ້ວບໍ່ນ້ຳນະ. ໂອ້ ໂອ້ ລຽນສັບລາບ ນອນຢ່າງດຽວ ນອນລູກດຽວ. ຕິດຕາມຊ່ອງຈີໂປ່ງສະອອນສິນ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ມື້ນີ້ຈີໂປ່ງສະອອນສິນໄປກ່ອນ ບາຍ. ຝາກຊັບຫົວສີໄຄ.